ສະບາຍດີທຸກຄົນ, ມື້ນີ້ຈະມາແນະນຳວິທີການກວດສອບດີວີ 2025 ທຸກຄົນ. ວິທີກວດສອບກໍຄືເຮົາຢາກເບິ່ງວ່າໂຕທີ່ເຮົາສະໝັກເນາະ, ຊ່ວງທີ່ເຮົາສະໝັກເດືອນ 11 ວັນທີ 1 ຫັ້ນນະ, ເຮົາຢາກຮູ້ວ່າຂອງເຮົາຜ່ານບໍ່, ສາມາດທີ່ຈະໄປສະຫະລັດອາເມລິກາໄດ້ບໍ່ເນາະ. ສະນັ້ນເຮົາມາເບິ່ງນຳກັນເນາະ ວິທີການກວດເລີຍ, ເພາະວ່າມື້ນີ້ກໍເປັນມື້ທີ່ເພິ່ນປະກາດເນາະ, ເປັນວັນທີ 5 ຂອງເດືອນ 5 ເນາະ ປີ 2024. ໂອເຄ ຖືວ່າຫຼາຍໆຄົນກໍລໍຄຳຕອບເນາະ, ຢາກຮູ້ວິທີກວດສອບວ່າກວດແບບໃດ. ສະນັ້ນເຮົາມາເບິ່ງນຳກັນເລີຍ. ແມ່ນເຮົາຂຽນເວັບໄຊເນາະ, ເວັບໄຊຂອງສະຖານທູດເພິ່ນເນາະ, ກໍຄື ທຸກຄົນ ເວັບໄຊຂອງມັນກໍຄືຕົວລຸ່ມເດີທຸກຄົນເດີ, ມັນຈະຂຽນວ່າ Electronic Diversity Visa ເນາະ. ໃຫ້ທຸກຄົນເຂົ້າໄປແຕະຕົວນີ້ເລີຍເນາະ, ແຕະແລ້ວມັນຈະເດ້ງຕົວນີ້ຂຶ້ນມາທຸກຄົນ, ມັນຈະເດ້ງຕົວນີ້ຂຶ້ນມາ ແລ້ວໃຫ້ທຸກຄົນອ່ານເນາະ, ຜູ້ທີ່ອັນນັ້ນປ້ອນຂໍ້ມູນກ່ຽວກັບດີວີ 2025 ເນາະ, ແມ່ນຈະຢູ່ໃນລະຫວ່າງທີ 4 ຂອງເດືອນ 10 2023 ຫາວັນທີ 7 2023. ອັນນີ້ຈະເປັນຂອງປີທີ່ແລ້ວເນາະ, ເຮົາບໍ່ສົນ. ແຕ່ວ່າເຮົາມາເບິ່ງຂອງ 2025 ເນາະ, ກໍຄືຕົວນີ້ເນາະ, ເຮົາມາເບິ່ງຕົວນີ້ທຸກຄົນ. ສະນັ້ນເຮົາມາເລີ່ມເຊັກເລີຍວ່າເຮົາຊິໄດ້ຖືກຄັດເລືອກບໍ່ ຫຼືວ່າຊິເປັນແນວໃດນະທຸກຄົນ. ເອົາ ເຮົາມາເຕາະເຊັກສະເຕດນີ້ເນາະ. ລໍຖ້າໜ້ອຍໜຶ່ງເນາະ. ໂອເຄ ຫຼັງຈາກເຮົາກວດເບິ່ງແລ້ວເນາະ, ມັນກໍຈະບອກເນາະ, ມັນຈະບອກວ່າຜູ້ທີ່ສະໝັກເນາະ ໃຫ້ກວດສອບດີວີຂອງຕົນເອງເນາະ, ກໍຄືຕົວລຸ່ມນີ້ເນາະ, ຕົວນີ້ເນາະ, ຄືຕົວລຸ່ມນີ້ ຜູ້ທີ່ຈະກວດສອບເນາະ, ໜຶ່ງ ຕ້ອງມີອັນນ່າ ເລກທີ່ເຮົາຄອນເຟີມ ທີ່ວ່າເຮົາອັນນັ້ນສະໝັກມາກ່ອນເນາະ, ມັນຈະມີເລກເນາະ, ເລກທາງຂ້າງນີ້ ໃຫ້ທຸກຄົນເບິ່ງທາງຂວາມືນີ້ ຈະເປັນເລກຕົວນີ້ເນາະ. ແລະ ຫຼັງຈາກນັ້ນກໍຈະມີຊື່ ແລະ ນາມສະກຸນເນາະ, ແລະ ກໍຈະມີປີເກີດຂອງເຮົາເນາະ, ປີເກີດຂອງເຮົາ ເຮົາເກີດປີໃດເນາະ. ສະນັ້ນ ເວລາເຮົາຢາກກວດສອບ ເຮົາເຂົ້າໄປຄລິກເລີຍເນາະ, Continue ນີ້ເນາະ, ຄລິກໄປ. ຫຼັງຈາກເຮົາຄລິກມາແລ້ວເນາະ, ມັນກໍຈະເດ້ງຕົວນີ້ເນາະ, ກໍຄືທີໜຶ່ງ ມັນຈະບອກໃຫ້ເຮົາປ້ອນເລກອັນນ່າ ຄອນເຟີມ ກໍຄືເລກລະຫັດຫັ້ນແຫຼະ, ເລກລະຫັດທີ່ເຮົາສະໝັກເນາະ, ໃຫ້ປ້ອນຕົວນີ້ເຂົ້າມາ. ມັນມີຈັກຕົວເລກ ຄືເຮົາ ມັນມີຕົວເລກຕົວນີ້ເນາະ, ເຮົາປ້ອນເຂົ້າມາ. ຕົວທີສອງກໍຄືຊື່ ແລະ ນາມສະກຸນຂອງເຮົາເນາະ, ຢູ່ບັດທີ່ເຮົາສະໝັກຫັ້ນແຫຼະເນາະ, ມັນຈະມີເນາະ ຊື່ ແລະ ນາມສະກຸນ. ແລະ ທີສາມກໍຄືປີເກີດຂອງເຮົາ. ຫຼັງຈາກນັ້ນເຮົາກໍມາໃສ່ລະຫັດ, ລະຫັດຕົວທີ່ມັນບອກເນາະ, ກໍຄືລະຫັດເລກຮູບຢູ່ໃນນີ້ເນາະ. ການທີ່ປ້ອນລະຫັດຕົວນີ້ກໍຄືມັນຢາກຮູ້ວ່າເຮົາແມ່ນໃຜ ຫຼືວ່າເຮົາເປັນບອດບໍ່ ຫຼືວ່າເຮົາເປັນອີ່ສັງເນາະ, ເຮົາສາມາດຢັ້ງຢືນຕົວຕົນເຮົາໄດ້ເນາະ. ຫຼັງຈາກທີ່ເຮົາປ້ອນແລ້ວ ເຮົາກໍມາຊັບມິດ ມັນກໍຈະເດ້ງອອກມາເນາະ. ຖ້າຫາກວ່າຕົວຢ່າງວ່າທຸກຄົນລືມລະຫັດຂອງຕົນເອງ ຫຼືວ່າຕອນທີ່ຕົນເອງສະໝັກເນາະ, ແຕ່ວ່າເຮົາລືມວ່າບັດຂອງເຮົາເສຍຈັ່ງຊີ້ເນາະ, ຫຼືວ່າບໍ່ຮູ້ໝ່ອງມ້ຽນ ຫຼືວ່າລືມບໍ່ໄດ້ເອົາຫຍັງຕ່າງໆ ຫຼືວ່າເຮົາບໍ່ຈື່ຈັ່ງຊີ້ເນາະ, ວ່າເຮົາບໍ່ຈື່ລະຫັດຂອງເຮົາວ່າເປັນແບບໃດ. ສະນັ້ນໃຫ້ທຸກຄົນມາເຕາະ Forget Confirm Number ນີ້ເນາະ, ເພື່ອມາເບິ່ງລະຫັດເຮົາຄືນເນາະ. ເຮົາກໍຄລິກເຂົ້າໄປ. ລໍຖ້າໜ້ອຍໜຶ່ງເນາະ. ຫຼັງຈາກເຮົາຄລິກເຂົ້າໄປແລ້ວ ໃຫ້ທຸກຄົນມາເບິ່ງ ແລະກໍມາປ້ອນລາຍຊື່ຂອງຕົນເອງທີ່ຕົນເອງເຄີຍສະໝັກມາກ່ອນເນາະ, ໃຫ້ມາປ້ອນ. ເຮົາຍົກຕົວຢ່າງວ່າຊື່ ແລະ ນາມສະກຸນຂອງຕົນເອງແບບໃດ ກໍຂຽນໃສ່ເນາະ, ແລະ ເລກໂທລະສັບເດ ຈື່ບໍ່ ກໍຂຽນໃສ່, ວັນເດືອນປີເກີດເດ ແບບໃດເນາະ, ແລະກໍບ່ອນຢູ່ຂອງຕົນເອງເນາະ, ອີເມວແອັດເດຣສ ບ່ອນຢູ່ຂອງຕົນເອງ. ຫຼັງຈາກນັ້ນ ຫຼັງຈາກທີ່ທຸກຄົນປ້ອນໃສ່ແລ້ວເນາະ, ປ້ອນໃສ່ແລ້ວກໍຊັບມິດ ແລ້ວກໍປ້ອນອັນນີ້ກ່ອນເນາະ, ປ້ອນຕົວເລກນີ້ກ່ອນ ແລ້ວກໍຊັບມິດໄປ. ຊັບມິດໄປແລ້ວມັນກໍຈະເດ້ງລະຫັດເນາະ, ລະຫັດທີ່ເຮົາຈະໄປຕື່ມໃສ່ບ່ອນທີ່ວ່າເຮົາເບີກເບື້ອງຕົ້ນຫັ້ນເນາະ, ມັນຈະເດ້ງອອກມາເນາະ, ມັນຈະເດ້ງແບບລັກສະນະແບບນີ້. ຖ້າວ່າເຮົາປ້ອນແລ້ວມັນຈະເດ້ງແບບນີ້ເນາະ, ໃຫ້ທຸກຄົນເບິ່ງເນາະ ໃນຮູບພາບທາງຂວາມືນີ້ເນາະ, ໃຫ້ທຸກຄົນເອົາລະຫັດຕົວນີ້ໄປປ້ອນໃສ່ເນາະ, ໄປປ້ອນໃສ່. ໂອເຄ ແລະ ຫຼັງຈາກນັ້ນທຸກຄົນກໍສາມາດລຸ້ນເບິ່ງວ່າທຸກຄົນໄດ້ຜ່ານ ຫຼືວ່າໄດ້ຖືກຄັດເລືອກບໍ່ ຕາມທີ່ເພິ່ນໄດ້ແຈ້ງມາເນາະ. ສະນັ້ນຂໍໃຫ້ທຸກຄົນໂຊກດີເນາະ. ສຳລັບວິດີໂອໂຕນີ້ກໍໝົດພຽງເທົ່ານີ້. ຖ້າເປັນປະໂຫຍດກໍຢ່າລືມກົດໄລກົດແຊເດີທຸກຄົນເດີ. ຂອບໃຈ. ບາຍ.